ສ່ວນຫຼາຍຊິເປັນຂຽດແນວນີ້. ໂດຍ. ແລ້ວກໍກົບ ຂຽດນ້ອຍຈັ່ງຊີ້ນະ. ຖ່ານກໍບໍ່ມີເນາະ. ໂດຍ ບໍ່ມີ. ຕ້ອງຈຸໄຟແຮງໆຫຼາຍ. ແມ່ນ ແຕ່ວ່າ ທາງອ້າຍອັນນີ້ເຂົາມາ ອັນນັ້ນ ຂໍເວລາເຈົ້າໜ້ອຍໜຶ່ງ. ໂດຍ. ມາແຈ້ງຂ່າວດີເພີ່ມເຕີມ. ຂ່າວດີຫຍັງອະ? ຂ່າວດີງົບສົມທົບເຮັດເຮືອນເຈົ້ານີ້ແຫຼະ ຕື່ມລະພີ່ນ້ອງເອີຍ. ໂດຍ. 1,200,000 ກີບ. ໂດຍ. ມີແຕ່ວ່າເປັນທາງອ້າຍໃຫຍ່ໃຈດີຢູ່ ໂດຍ ມະຫາໄຊ ສະໝຸດສາຄອນເດີ. ໂດຍ. ໂດຍ. ບໍ່ຕູນເບິ່ງອີກ. ສ່ວນຫຼາຍຢູ່ພີ້ນີ້ ເພິ່ນບໍ່ຢາກອາບນ້ຳຕອນເຊົ້າບໍ່ລະ? ແມ່ນ. ໂອ້ຍ. ອັນນີ້ ກ່ອນອື່ນພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ບັນຍາກາດຊ່ວງເຊົ້າໆ ພີ່ນ້ອງ ຝົນຕົກມື້ຄືນນີ້ກໍປ້າເບິດຄືນ ຕອນແລງມື້ວານນີ້ກໍນ້ຳລົງວ່າຊັ້ນພີ່ນ້ອງເອີຍ ຕັ້ງແຕ່ 3 ໂມງເຄິ່ງ ຍາວເລີຍບາດນີ້ພີ່ນ້ອງເອີຍ. ປ້າ ຕົກແທ້ຕົກວ່າພີ່ນ້ອງເອີຍ ທາງບ່າວໂທນກໍບໍ່ໄດ້ໄປຖ່າຍຮອດງານເນາະ ພໍດີວ່າມາຢູ່ເຮືອນ ສາກແບັດ ຫຼືວ່າຊິອອກໄປ ເພາະວ່າຝົນນ້ຳລົງວ່າຊັ້ນ ມື້ວານນີ້ໄປບໍ່ໄດ້ຈ້ອຍພີ່ນ້ອງເອີຍ ປຽກເປຍເນາະ. ເອົາ ພໍດີທາງບ່າວໂທນມື້ນີ້ໄດ້ເຂົ້າມາຫາທາງນ້ອງປັອບເພິ່ນພີ່ນ້ອງເອີຍ ກະມີທາງຜູ້ໃຫຍ່ໃຈດີເນາະ ຢູ່ຝັ່ງໄທພີ່ນ້ອງເອີຍ ຢູ່ມະຫາໄຊ ສະໝຸດສາຄອນວ່າຊັ້ນເນາະ. ທາງອ້າຍເພິ່ນໄດ້ບອກມາສ່ຳນີ້ພີ່ນ້ອງເອີຍເນາະ. ທາງບ່າວໂທນກໍໄດ້ຖາມຊື່ຖາມສຽງ ກະທາງອ້າຍເພິ່ນກໍບໍ່ໄດ້ວ່າຈັ່ງໃດເນາະ. ເອົາເປັນວ່າຜູ້ໃຫຍ່ໃຈດີຈາກຝັ່ງໄທເນາະ ຢູ່ມະຫາໄຊ ສະໝຸດສາຄອນເນາະພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ທາງອ້າຍລາວກໍໄດ້ຝາກເງິນມາຈຳນວນ 2,000 ບາດ ທາງບ່າວໂທນແລກເປັນກີບ ແລ້ວກໍພໍດີໄດ້ຢູ່ 1,200,000 ເນາະພີ່ນ້ອງເນາະ. ເຫຼືອຈາກຫັກຄ່າທຳນົງທຳນຽມ ພໍດີຮ່ວມສົມທົບມາເພີ່ມຕື່ມໃຫ້ກັບທາງນ້ອງປັອບ ພໍດີທາງບ່າວໂທນກໍຊິໄດ້ເຂົ້າໄປແຈ້ງຂ່າວດີທາງນ້ອງເພິ່ນເລີຍເນາະພີ່ນ້ອງ. ເອົາ ກ່ອນອື່ນທາງບ່າວໂທນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີຫຼາຍໆ ຈາກຝັ່ງໄທເນາະ ທີ່ໃຫ້ທາງບ່າວໂທນເປັນສະພານບຸນໃຫ້ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີໄດ້ເດີ. ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປໄດ້ເດີເນາະ. ສາທຸ. ຄືຈະວ່າກິນນ້ຳຫອມພີ່ນ້ອງເອີຍ ພາກັນເຮັດຫຍັງເດ້ ໂກ້ງໂກຍຢູ່ຕາຫຼັງຫັ້ນນະ. ໄປ ດຽວເຂົ້າໄປເບິ່ງນຳກັນເນາະ. ປຽກພີ່ນ້ອງເອີຍ ຕົກອີ່ຫຼີເດ້ ຕົກແທ້ຕົກວ່າ ຝົນນີ້ກໍ ໂອ້ຍ ເອົາເລື່ອງຢູ່ເດ້ ຕົກນີ້ກໍໄດ້. ພຸ້ນ ບັນຍາກາດຊ່ວງຍາມເຊົ້າໆນີ້ ເຂົ້າເຊົ້າທັນໄດ້ກິນນີ້ ມັນຫິວເຂົ້າແລ້ວເດ້ພີ່ນ້ອງເອີຍ. ພາກັນເຮັດຫຍັງເດ້ບາດນີ້? ພາກັນກິນເຂົ້າ. ປາປິ ເຮັດຫຍັງ? ປີ້ງຂຽດ ປີ້ງກົບ. ຄັກເດ້ນີ້ ບັນຍາກາດແນວນີ້ເດ້ນີ້ເນາະ. ໂດຍ. ໂທ້ ອີຫຼ້າ ປິດສຽງເພງໃຫ້ລາວບ່າວແດ່ຈັກໜ້ອຍ. ກິນເຂົ້າເຊົ້າບໍ່? ໂດຍ. ປາດໂທ້ ເອົານ້ອງ ແຊບໆ. ໂດຍ. ສະບາຍດີ ສະບາຍດີ. ສະບາຍດີລະ. ໂດຍ. ພາກັນປີ້ງຂຽດຊັ້ນບໍ່ນີ້ນະ? ໂດຍ. ໂອ້ໂຫ ໃຜໄປກ້ານ? ຂ້ອຍ ແລ້ວກໍນ້ອງຂ້ອຍ ແລ້ວກໍແມ່. ເວົ້າອີ່ຫຼີ? ອີ່ຫຼີ. ຮ້ອຍ. ຫຼາຍ. ໂດຍ. ເຈົ້າບໍ່ໄປກ້ານນະ? ແມ່ນ. ອໍ ຕອນຝົນຕົກ. ເກັ່ງແທ້ເຮີ້ຍ. ຂຽດ ມີແຕ່ຂຽດແມ່ໄຂ່ພີ່ນ້ອງເອີຍ. ການຂຽດນ້ອຍນີ້ນຳ ຢູ່ເທິງເຮືອນກໍມີ. ຂຽດນ້ອຍກໍມີ. ຂ້ອຍມັກກິນຂຽດນ້ອຍນີ້ເດ້. ປຸ້ຍ ພີ່ນ້ອງເອີຍ ມຶງນີ້. ໂດຍ. ໄປ ຊິບໍ່ຜິດບໍ່ເນາະ ຈີ້ຊິຄັກແທ້ເດ້ນີ້. ອັນແມ່ນບໍ່? ບໍ່ວ່າເດີຊິຜິດ. ບໍ່ຈັ່ງວ່ານີ້ແຫຼະຫຼາຍ. ຢາກໃຫ້ພີ່ນ້ອງເພິ່ນເບິ່ງຄັກໆກັນນະ. ໂດຍ. ບັດຂາຊີ້ປະງູປະງ່າງຢູ່ໂດດ ຊິຮຽບຮ້ອຍຊັ້ນບໍ່ຈັກ. ບໍ່ ຢູ່ເຫັນທາງບ່າວບຸນບັນປາບໍ ເພິ່ນກິນຂຽດກັບຂ້ອຍມື້ນັ້ນເດ້. ວ່າ ແມ່ນບໍ່ ເພິ່ນເອົາລົງຢູ່ເຮືອນໂຕ ເຮືອນຄົວຫັ້ນເດ້. ໂຕເກົ່າຫັ້ນບໍ່? ແມ່ນ. ບໍ່ຄືຊິເປັນຫຍັງດອກ. ຈັ່ງວ່ານີ້ແຫຼະ ຢ້ານບຸນລາວ ໂດຍ ອັນນີ້ຢ້ານບຸນອ້າຍເນາະ. ໂດຍ. ໂອ້ ໄປກ້ານບໍ່ມື້ຄືນນີ້? ໂດຍ. ໄປກັບໃຜແດ່? ໄປ ເພາະວ່າໄຟສາຍມີແຕ່ສອງອັນ ລະຂ້ອຍກັບນ້ອງຂ້ອຍໄປກ່ອນ ລະແມ່ຂ້ອຍລະ ຈຸຂ້ອຍເມືອ ລະແມ່ຂ້ອຍອີກໄປ. ອໍ ຕອນແລງນີ້ແມ່ນເຈົ້າ? ຂ້ອຍກັບນ້ອງຂ້ອຍ ເພາະວ່າຕອນຝົນຕົກແຮງຫັ້ນ. ຜູ້ຊາຍຫັ້ນບໍ່? ບໍ່ແມ່ນ ຜູ້ນີ້. ເອົາ ຜູ້ນີ້. ໂດຍ ຜູ້ຊາຍຫັ້ນເພິ່ນບໍ່ຢູ່. ເຈົ້າກະຫາກິນເກັ່ງເນາະ. ໂດຍ. ໂອ້ຍ ພີ່ນ້ອງ ມີແຕ່ໂຕໃຫຍ່ໆ ຂຽດຕະໝູ. ໂດຍ. ຖ່ານກໍບໍ່ມີບໍ່ເຮີ້ຍ? ບໍ່ມີ. ນີ້ພີ່ນ້ອງເອີຍ ເນາະ ຂຽດນ້ອຍນະ ຄັກເດ້ ຂຽດນ້ອຍນະ ເປີດລົງມາເບິ່ງດູ. ເຮັດໄດ້ແກງບໍ່ ຫຼືວ່າໄດ້ອຸເອົາບໍ່? ແມ່ນ. ໂອ້ຍ ພີ່ນ້ອງເອີຍ ໝົກແຊບໆເລີຍ ປອບເອີຍ. ໂດຍ. ກິນບໍ່? ຮະ? ກິນບໍ່? ດຽວຊິເອົາໄວ້ໃຫ້. ອາລີ ແຕ່ຍັງບໍ່ສຸກພໍ. ໃຫ້ມັນເນາະ ສຸກ ໃຫ້ມັນສຸກຄັກໆກ່ອນເດີຊັ້ນເດີ. ເອົ້າ ແມ່ນບໍ່? ອ້າຍບໍ່ເມືອຕົ້ມຢູ່ເຮືອນອ້າຍບໍ່? ເອົ້າ ມີບໍ່? ເອົ້າ ເອົາໂຕນີ້ແຫຼະ. ໂຕໃດ? ໂຕນີ້ ໂຕນີ້. ແມ່ນ. ເອົ້າ ໄວ້ໃຫ້ເຈົ້າກິນເນາະ. ຈຸຂ້ອຍມີຢູ່. ບໍ່? ໂດຍ ຫຼາຍອີ່ຫຼີນະ. ແມ່ນ ຫຼືວ່າອ້າຍຊິເອົາກົບໂຕໃຫຍ່ຫັ້ນບໍ່? ມີຢູ່ອັນໜຶ່ງ. ໄດ້ກົບພ້ອມ? ແມ່ນ. ບ້າ ຄັກແທ້ພີ່ນ້ອງເອີຍ. ໂອ້ ເອົາບໍ່? ບໍ່ ໄວ້ນັ້ນແຫຼະ ຂອບໃຈຫຼາຍໆ. ຄັນອ້າຍຊິເອົາກົບໂຕນັ້ນລະ ຊິເອົາໃຫ້ອ້າຍກົບໂຕຫັ້ນ. ບໍ່? ແມ່ນ ເພາະວ່າກົບໂຕຫັ້ນນະຍັງບໍ່ເຮັດກິນເດ້. ຈັກໂຕ? ໂຕໜຶ່ງ ເພາະວ່າຈຸຂ້ອຍຫັ້ນບໍ່ຄ່ອຍມັກກິນຫຼາຍປານໃດ. ໃຫຍ່ສ່ຳໃດ? ກະບໍ່ໄດ້ໃຫຍ່ປານໃດດອກ ນ້ອຍຢູ່. ສ່ຳບໍ່ພີ່? ບໍ່ຮອດຫັ້ນນະ ແຕ່ວ່າພໍກິນຢູ່. ພໍກິນເນາະ. ໂດຍ. ກົບໂຕຜູ້ນະນີ້. ແມ່ນ. ໂຕຜູ້ຊິບໍ່ຄ່ອຍໃຫຍ່ດອກພີ່ນ້ອງ. ແມ່ນ ເນາະ. ໂດຍ ເອົາລະ ຂອບໃຈຫຼາຍໆເນາະ ກະໄວ້ສູ່ກັນກິນນັ້ນແຫຼະ. ອຶ່ງບໍ່ເຮີ້ຍນີ້? ບໍ່ແມ່ນອຶ່ງ. ຂຽດບໍ່? ແມ່ນ. ຂຽດອັນນີ້ບໍ່ແມ່ນຂຽດອັນຢາງລາຍໆ ບໍ່ຈັກບໍ່ລະ? ບໍ່. ເຫັນບໍ່ ບຸນມັນລົງເຍືອງຢູ່ເດ້ມື້ຄືນນີ້. ແມ່ນບໍ່? ໂຕນີ້ໃດ໋. ໂຕໃດ? ນີ້ໆໆໆ ໂຕນີ້ບໍ່? ເຢິມນັ້ນແຫຼະ. ໂຕນີ້ຫັ້ນບໍ່ແມ່ນ. ອໍ ສະແດງວ່າມື້ຄືນນີ້ໄປສອງຮອບ ຕອນແລງຊ່ວງຝົນຕົກແຮງນີ້ແມ່ນເຈົ້າໄປກັບນ້ອງເຈົ້າເນາະ. ໂດຍ. ແລ້ວບັດນີ້ຂາກັບມາແລ້ວແມ່ ໂດຍ. ແມ່ໄປຕໍ່ອີກ. ແມ່ນ ແລ້ວແມ່ຂ້ອຍໄປຕໍ່ ແລ້ວແມ່ຂ້ອຍໄດ້ ແລ້ວແມ່ຂ້ອຍກໍມາ ແລ້ວກໍນອນກ່ອນ ແລ້ວໄປອີກ. ສາມເທື່ອພຸ້ນ. ແມ່ນ ແມ່ຂ້ອຍໄປສອງເທື່ອ ແລ້ວຈຸຂ້ອຍໄປມີແຕ່ເທື່ອດຽວ. ໂດຍ. ເອົາ ຄັກແນ່ເລີຍຈ້ະນີ້. ຈຸຂ້ອຍນອນແລ້ວເດ້ ຂ້ອຍບໍ່ຮູ້ແມ່ຂ້ອຍໄປຕອນໃດ. ເອົາ ລາວໄປຊ່ວງເດິກນະນີ້. ແມ່ນ ເພາະວ່າຫຼາຍຄົນໄປເດ້ ຄົນຢູ່ບ້ານຄົນນີ້ ຕອນດຶກໆນີ້ປະມານ 2 ໂມງ 3 ໂມງນີ້ເຂົາຊິໄປຫາ ເພາະວ່າຊ່ວງນັ້ນລະມັນຊິຫຼາຍ ແມ່ນບໍ່? ມັນຊິອອກບໍ່? ແມ່ນ ອອກຫຼາຍກວ່າ ແມ່ນ ແລ້ວກໍຊິຈັບຄູ່ພ້ອມແຫຼະ ຖ້າສົມມຸດວ່າຄືຂຽດນ້ອຍແນວນີ້ນະ ແມ່ນ ພີ່ນ້ອງເອີຍເນາະ. ໂດຍ. ຈັບຄູ່ແລ້ວຈັບຄູ່ໃຜຄູ່ມັນ ແລ້ວມັນໄດ້ໄວຫັ້ນນະພີ່ນ້ອງ. ໂດຍ. ພີ່ນ້ອງເອີຍ. ໂດຍ. ຄິດຮອດເດ້ບາດນີ້ເນາະ. ເຫັນ ອາລີ ຂ້ອຍຢາກໃຫ້ອ້າຍຂຽດໂຕໃຫຍ່. ເຫັນມັນວ່າ ນ້ອງເພິ່ນປີ້ງຂຽດແນວນີ້ນະພີ່ນ້ອງເອີຍ. ຄິດຮອດບ້ານ ຄິດຮອດບ້ານລະບາດນີ້. ຝົນຕົກແຮງນີ້ກໍ ໂອ້ ໄປກ້ານກົບກ້ານຂຽດຄືກັນ ຢູ່ທາງນາພຸ້ນກະ ຢູ່ແຖວບ້ານນາຍກະ. ໂດຍ. ຢູ່ທີ່ໄປກ້ານທາງໃດນະນ້ອງ? ຢູ່ນີ້ບໍ່? ເຮົາກໍໄປກ້ານ ຈຸຂ້ອຍຫັ້ນໄປກ້ານຕາມທາງເລີຍ. ບໍ່? ໂດຍ. ເລາະແຖວທາງນີ້. ໂດຍ. ຄັນຝົນຕົກຫັ້ນຕາມທາງເຫັນບໍ່? ຂະໜາດອ້າຍໄປອ້າຍຍັງເຫັນລົດຢຽບຂຽດກົບແມ່ນບໍ່? ຈຸຂ້ອຍກໍຄືກັນໄປກາງຕອນຫັ້ນແຫຼະ. ເລາະເອົາ ແມ່ນ ເລາະເອົາແຖວນັ້ນ. ໂດຍ. ຖ້າຝົນເຊົາຕົກກະອອກໄປກາງແຖວເດີ່ນຫັ້ນລະ ແຖວນ້ຳໜອງຫັ້ນແບບນັ້ນ. ຕາມໜອງຕາມຫຍັງແມ່ນບໍ່? ແມ່ນ ແລ້ວກະແຖວເດີ່ນຫັ້ນແຫຼະ. ຄືກັນຊັ້ນ. ໂດຍ. ເນາະ ໄດ້ບັດຫາເລາະກ້ານ ຄືວ່າແຫຼະ ມັນແຖວພຸ້ນມັນມີທົ່ງນາເນາະ. ແມ່ນ. ທົ່ງນານະພີ່ນ້ອງ ມັນກະອັນນັ້ນແຫຼະ. ຜູ້ອື່ນເພິ່ນມີລົດເຫັນ ແລ້ວເພິ່ນກໍອອກໄປໄກ ອອກໄປຫາໜ້າຄືກັນ ເຂົ້າໄປຢູ່ໃນຫັ້ນ. ທາງບ້ານສ້າງຫັ້ນເຫັນ ເຂົ້າໄປໃນພຸ້ນນະ. ແມ່ນ. ໂອ້ ກ້ານແຖວໄຮ່ນານີ້ຄັກແທ້ນະ. ແມ່ນ ເພິ່ນມີຈົນເພິ່ນເອົາໄປຂາຍພຸ້ນນະ. ບໍ່? ອາລີ ໂດຍ. ໂອ້ໂຫ ພີ່ນ້ອງ ແຕ່ຈຸຂ້ອຍຫັ້ນ ພໍໄດ້ກິນ. ໂດຍ ພໍໄດ້ກິນ. ດີແລ້ວນ້ອງເອີຍ. ໂດຍ. ບໍ່ໄດ້ຢ້ານເນາະ ເຈົ້າກໍຟ້າແຕກຟ້າຮ້ອງກະ ບໍ່ຢ້ານ. ຕາຍ ອາລີ ຂະໜາດຄັນຟ້າຮ້ອງຂ້ອຍຍັງຫຼິ້ນໂທລະສັບຢູ່ ແຕ່ເພິ່ນຊິບໍ່ໃຫ້ຫຼິ້ນ ແຕ່ຂ້ອຍບໍ່ຢ້ານ. ບໍ່ໄດ້ມີສາຍລໍ້ຟ້າເດ້ນ້ອງເອີຍ. ອີ່ຫຼີ ເພາະວ່າຂ້ອຍເຄີຍຢູ່ຮ້ານໂທລະສັບແຕ່ກີ້ເດ້. ຢູ່ຮ້ານໂທລະສັບກະແມ່ນຢູ່ ເບິ່ງ 24 ຊົ່ວໂມງເລີຍ ແບບລູກຄ້າກໍມາຕະຫຼອດເນາະ ເຂົາມາຕັ້ງຫຍັງ ແບບເຮົາກໍຕັ້ງໃຫ້ນຳແດ່. ເຈົ້າຢູ່ຮ້ານໂທລະສັບ ຢູ່ໃນຮ້ານເພິ່ນ ຢ້ານເພິ່ນຕິດຕັ້ງສາຍລໍ້ຟ້າ. ແມ່ນບໍ່? ອີ່ຫຼີຕິ? ເວລາຝົນລົດຟ້າຜ່າລົງມາ ມັນກໍລູດ ມັນມີຕົວລູດເດ້. ໂດຍ. ຢູ່ເຮືອນເຈົ້ານີ້ ໂອ້ຍ ສົມພໍ ແຕ່ຂ້ອຍກໍເລີຍບໍ່ຢ້ານເບິ່ງເລີຍ ແຕ່ວ່າສ່ວນຫຼາຍຍ່າຂ້ອຍບໍ່ຄ່ອຍ ບໍ່ໃຫ້ຫຼິ້ນ ແມ່ນບໍ່? ເພາະຍ່າຂ້ອຍຊິຢ້ານແຮງອີ່ຫຼີເດ້ ຟ້າຮ້ອງຊື່ໆນີ້ເພິ່ນແລ່ນເຂົ້າໄປຕູບເຮືອນແລ້ວ. ໂອ້ຍ ມັນແຕກມື້ນັ້ນຄືເປັນຕາຢ້ານຄືຈັ່ງນີ້ ໄດ້ຍິນແລ້ວວ່າມື້ນະ ຫຼັງແຮງຕັ້ມ. ໂອ້ຍ ຢ້ານ ຮອບກ່ອນນັ້ນເດ້. ແຮງອີ່ຫຼີເດ້ພີ່ນ້ອງເອີຍ. ເຈົ້າຢ່າໄປເຮັດເດີ ຢູ່ບ້ານນອກຄອກນາເຮົາຊັບ ອັນຕະລາຍເດ້ນ້ອງເອີຍ. ໂດຍ. ເມື່ອນະເວົ້າດອກພີ່ນ້ອງເອີຍ. ໂດຍ. ຄິດເບິ່ງຫັ້ນແຫຼະ ງົວກໍຍັງຕາຍຍ້ອນຟ້າຜ່າກໍມີ. ໂດຍ. ອັນນີ້ ໄດ້ບໍ່? ເຮີ້ຍ ຂຽດຫຍັງນ້ອງນະ? ຫຶ? ຂຽດຕະປາດບໍ່? ແມ່ນ. ຈຸອ້າຍບໍ່ກິນແມ່ນບໍ່? ຮະ? ຈຸອ້າຍບໍ່ກິນບໍ່? ໂອ້ ຮະ? ຈຸອ້າຍບໍ່ກິນບໍ່? ສ່ວນໂຕອ້າຍນັ້ນ ບໍ່ກິນ ກໍບໍ່ຄ່ອຍໄດ້ກິນ. ແມ່ນບໍ່? ອີ່ຫຼີ ເພາະວ່າຂ້ອຍເຫັນຄົນລາວຫຼາຍຄົນແລ້ວເຂົາບໍ່ກິນຂຽດອັນນີ້ນະ. ແຕ່ວ່າຄວາມສະອາດນີ້ແມ່ນເພິ່ນໃດ. ແມ່ນ. ຢູ່ກົກໄມ້ສູງຄືຊັ້ນນີ້. ແມ່ນ. ແມ່ນບໍ່? ແມ່ນ. ອຸດສ່າປີນແຖວພູໆຫັ້ນແຫຼະ. ແມ່ນບໍ່? ແບບອັນນີ້ແຫຼະ ເດີນແບບເຂົາຈົກເລີຍ ມັນຊິມີພູແມ່ນບໍ່? ມັນເຂົາເອີ້ນວ່າອີ່ຫຍັງກໍ ຂ້າງໆເດ້ ແຕ່ວ່າມັນສູງຫັ້ນ ແຖວເຂົາຈົກນີ້ ແຖວເຂົາເອົາໄວ້ລົດນີ້ເດ້. ແມ່ນບໍ່? ຂຶ້ນໄປເອົາ. ບໍ່? ແມ່ນ ຈົນລົ້ມພຸ້ນນະ ຝົນກໍຕົກ. ຄັກໆໆ ພີ່ນ້ອງເອີຍ ໂອ້ ໂດຍ ແຫມຫູຫ້ອຍຢູ່. ໂດຍ. ເນາະ ໂຕໃຫຍ່ຊ້ຳ ເບິ່ງນີ້ພີ່ນ້ອງເອີຍ ນະ. ໂດຍ. ນັ້ນ. ແມ່ນ. ໃໝ່ໆນັ້ນ. ໂດຍ. ສ່ວນຫຼາຍຖາມວ່າກິນບໍ່ ກໍກິນຢູ່ ຫາກແຕ່ວ່າສ່ວນໜ້ອຍນີ້ ຊິບໍ່ຄ່ອຍໄດ້ ບໍ່ຄ່ອຍໄດ້ກິນເພິ່ນ ມີແຕ່ຂຽດ ໂດຍ ອີໝູ. ໂດຍ. ຂຽດອີໝູ ຂຽດນານີ້ນະລະ ເປັນ ໂດຍ ແບບຊີ້. ໂດຍ. ສ່ວນຫຼາຍນັ້ນ ແບບນີ້ບໍ່? ສ່ວນຫຼາຍຊິເປັນຂຽດແນວນີ້. ໂດຍ. ແລ້ວກໍກົບ ຂຽດນ້ອຍຈັ່ງຊີ້ນະ ຖ່ານກໍບໍ່ມີເນາະ. ໂດຍ ບໍ່ມີ. ຕ້ອງຈຸໄຟແຮງໆຫຼາຍ. ແມ່ນ ແຕ່ວ່າແບບມັນມອດໝົດແລ້ວເດ້. ຈຸມາຕັ້ງແຕ່ເຊົ້າ ເຮັດກິນນຳແດ່ ຍັງບໍ່ທັນໄດ້ລ້າງໜ້າເທື່ອ. ຍັງບໍ່ທັນໄດ້ລ້າງໜ້າ. ໂດຍ. ຕາຍແລ້ວ ຖືວ່າອ້າຍມາແຕ່ເຊົ້າເດ້ຊັ້ນມື້ນີ້ເນາະ. ບໍ່ເຊົ້າດອກ. ຕື່ນແຕ່ເຊົ້າແດ່ໜ້ອຍໜຶ່ງ ບໍ່ຕູນກໍໄດ້ພີ່ນ້ອງເອີຍ ໂອ້ຍເນາະ. ໂດຍ. ລົງຄລິບຊ້ານີ້ເດີພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເນາະ. ໂດຍ. ເຂົ້າມາມັນພ້ອມກັບບັນຍາກາດຊ່ວງເຊົ້າໆ ພົບເຈີທາງນ້ອງເພິ່ນ ນັ່ງຍ່າງຂຽດຢູ່ຕາລ່າງ ວ່າຢູ່ ກິ່ນມັນຄືຊິຫອມໆ ໂຕສະດອກວ່າ ກໍຊິຕິດໄຟເຮົາດັງນີ້ ຕື່ນມາຕັ້ງແຕ່ 5 ໂມງພຸ້ນນະ. ອັນນີ້ໄດ໋. ໂດຍ. ມັນປຽກບໍ່? ປຽກເບິດແລ້ວເດ້. ອໍ ເບິ່ງໃນຕາລ່າງລາວກໍໄດ້ພີ່ນ້ອງ ທີແລກກໍເອົາໄວ້ຢູ່ນີ້ເນາະ. ແມ່ນ. ບັດພໍນີ້ນະ ຝົນຕົກມາມັນປຽກ ມັນໄຫຼມາພຸ້ນນະ ກໍເລີຍຍ້າຍເຂົ້າມານີ້. ໂດຍ. ຈັກໜ້ອຍຈະໄດ້ຮຸບ ຫຍັບເຂົ້າໄປໃນພຸ້ນແຫຼະນີ້ນ້ອງເອີຍ. ໂດຍ. ວ່າຊິກິນເຂົ້າຢູ່ເທິງເຮືອນ ແຕ່ວ່າເຮົາດັງໄຟຢູ່ນີ້ເດ້ ແລ້ວກະຄວັນໄຟກໍເຕັມຢູ່ເຮືອນຫັ້ນແຫຼະ. ໂດຍ ກໍເລີຍກິນບໍ່ໄຫວ ແລ້ວກໍລົງກິນຢູ່ ແລ້ວມານັ່ງກິນຢູ່ນີ້. ໂດຍ. ໂທ້ ແກງບໍ່ໂຕນັ້ນກະ? ແມ່ນ. ແກງອັນດຽວກັນນີ້. ໂດຍ. ຈະແມ່ນເກັ່ງເນາະເຈົ້າກໍເນາະນາງ. ຜູ້ນີ້ບໍ່ໄປຮຽນນະ? ໂດຍ. ຢູ່ ປ. ໃດລະ? ປ.3. ຢູ່ ປ.3. ໂດຍ. ນ້ອງວານກໍເປັນຄືກັນ. ບໍ່? ແມ່ນ ເພາະວ່ານ້ອງຊີກໍເຄີຍໄປການຕັ້ງແຕ່ນ້ອຍ ສ່ຳນ້ອງວອນຫັ້ນແຫຼະ ຈຸຂ້ອຍກໍຄືກັນ ເຫັນບໍ່? ພຽງແຕ່ບໍ່ມີໄຟສາຍ ຂະໜາດນ້ອງຜູ້ນ້ອຍຫັ້ນ ຜູ້ນ້ອງຫຼ້າຍັງໄປ. ບໍ່? ແມ່ນ. ໂອ້ ອີ່ຫຼີ ຄັກແນ່ເດ້ນີ້ເນາະ ເຫັນ ແຕ່ເພິ່ນຊິໄປຫາບໍ່ຫຼາຍ ມັນບໍ່ມີແຕ່ຂຽດໂຕນ້ອຍໆຫັ້ນແຫຼະ. ໂດຍ. ແມ່ນ. ເຫັນໝູ່ໄປນະນີ້ເນາະ. ໂດຍ ກໍເລີຍຢາກໄປ ແຕ່ສ່ວນຫຼາຍແລ້ວເຂົາເຈົ້າບໍ່ໃຫ້ໄປ ເພາະວ່າຢ້ານງູນຳແດ່ແມ່ນບໍ່? ແລ້ວກໍຢ້ານໂຕຫຍັງຫັ້ນ ມັນໄປ ຂ້ອຍບໍ່ຮູ້ຄືກັນເຂົາເອີ້ນ. ໂຕຫຍັງ? ຂີ້ເຂັບບໍ່? ແມ່ນ. ແລ້ວເຂົາເຈົ້າຊິບໍ່ຄ່ອຍໃຫ້ໄປ ແຕ່ກໍຍັງແລ່ນໄປ. ແມ່ນ ເພາະວ່າຝົນຕົກນະ ມັນມັກອອກໄດ໋. ແມ່ນ. ຂີ້ເຂັບບໍ່ ງູບໍ່ ຈັ່ງຊີ້. ແມ່ນ. ອັນຕະລາຍຕອນນັ້ນ ບໍ່ຕິໄດ໋ ອັນນີ້ບໍ່ ທາງອ້າຍເຂົ້າໃຈ. ໂດຍ. ບໍ່ແມ່ນຫຍັງ ອັນເດັກນ້ອຍຊ່ຳນີ້ນະ. ເພິ່ນບອກວ່າມ່ວນ ແລ້ວເຂົາຊິເນັ້ນຫາກິນແບບນີ້ແມ່ນບໍ່? ເພາະວ່າເຮົາຢູ່ຊົນນະບົດເດ້. ແມ່ນ ແຕ່ລູກອ້າຍກໍຍັງມັກໄປ. ແມ່ນ ອີ່ຫຼີ. ຕີ 1 ມັກໄປ ຫາກ້ານນີ້ນະ. ຂະໜາດບໍ່ມີໄຟສາຍກໍຍັງແລ່ນຕາມຫຼັງເອື້ອຍຢູ່ ເພິ່ນບອກວ່າເມືອ ເມືອ ກໍຍັງແລ່ນໄປ. ບອກວ່າຝົນຕົກໜາວ ຂະໜາດນ້ຳຝົນຕອນກາງເວັນນີ້ເພິ່ນກໍຍັງແລ່ນໄປອາບຢູ່. ມັກເດ້. ລູກອ້າຍກໍຄືກັນ ຢູ່ບ້ານນະ ມັກ ໂດຍ ມັກຫາກ້ານກົບກ້ານຂຽດແນວນີ້. ໂດຍ. ຝົນຕົກນີ້ມັນຈັກໄປ. ໂດຍ. ແຕ່ວ່າທາງແມ່ເພິ່ນນະບໍ່ໃຫ້ໄປ. ອັນນີ້ກໍຄືກັນ. ຢ້ານງູ. ແມ່ນ. ຢ້ານຂີ້ເຂັບ. ໂດຍ. ມື້ນັ້ນນະໄປກ້ານກະປອມ. ໂດຍ. ໄດ້ພີ່ນ້ອງເອີຍ ຕົວໜຶ່ງ. ໂອ້ຍ ມາອ້າງແມ່ເພິ່ນ ມັກຫາກິນເພິ່ນນີ້ ຍອມຮັບຢູ່. ແມ່ນ. ໄປຮຽນແລ້ວ. ນີ້ພວກຂຽດອີໝູ ຂຽດອີຫຍັງນີ້ ຫາກ້ານນີ້ ແຕ່ວ່າຂຽດກະປາດນ້ອຍ ຖືວ່າສະອາດເດ້ພີ່ນ້ອງເອີຍ. ຫາກແຕ່ວ່າອັນນັ້ນ ນີ້ໆໆ ນ້ອງ ຂຽດຫຍັງອັນນີ້ນະ ອ້າຍວ່ານະ ນີ້ ນີ້. ໂຕໃດ? ນີ້ ນີ້. ມັນບໍ່ຮູ້ຄືກັນ ມັນເປັນລາຍໆ. ຂຽດຫຍັງລາຍໆນະ? ຂ້ອຍບໍ່ຮູ້ຈັກຊື່ ເຂົາບອກວ່າເປັນກວດໂອ. ເວລາເຮົາຈັບມາມັນໜຽວມືບໍ່? ບໍ່ໜຽວໂຕນີ້ນະ ອີກໂຕໜຶ່ງມັນຊິໜຽວມື. ໂຕຢ້ານແມ່ນໂຕນັ້ນບໍ່ຈັກດອກ ຄັນວ່າບຸນຈັບມື້ຄືນນີ້ ໂຕໜຽວໆນະ. ຢູ່ນີ້ບໍ່ມີ. ນີ້ ໂຕນີ້ນີ້ ມັນຊິລາຍມືນີ້. ແມ່ນບໍ່? ນີ້ເດ້. ໜຽວບໍ່? ແມ່ນ ນີ້ເດ້. ແລ້ວບັດຢາງເຮົານີ້ເຮັດ ແມ່ນ. ຢາງມັນເຮົາເຮັດໄດ້ຊັ້ນເນາະ. ຕິດມືພຸ້ນນະ ລ້າງອອກ ຊິເຮັດແນວໃດ? ມັນອອກ. ອໍ ພີ່ນ້ອງ ກິນໄດ້ຄືກັນເນາະ. ໄດ້. ໂອ້ ເພາະວ່າຕົ້ມນ້ຳຮ້ອນແລ້ວກະ ມັນກະດີ. ຕົ້ມນ້ຳຮ້ອນລວກອອກຊິບໍ່? ແມ່ນ ແລ້ວມັນກະໄດ້ ຊິເປັນຫຍັງ ມັນກະບໍ່ໄດ້ຕິດມືແລ້ວ. ເອົາ ເນາະ ພີ່ນ້ອງເອີຍ ໂອ້ຍ ຢ້ານແມ່ນໂຕນີ້ແລ້ວຊັ້ນ. ແມ່ນ. ສຽງຮ້ອງນະ ມື້ຄືນນີ້ນະ ຈົນເຕັມມືພຸ້ນນະ. ແມ່ນ ອີ່ຫຼີ ຄັນບັກຫຼາຍໆ ແຮງກະເຕັກຈົນມືເຮົາພັນເລີຍ. ແມ່ນ. ເວົ້າງ່າຍໆ ຢາງອຶ່ງນີ້ຍັງເປັນຮອງນະເນາະ. ໂດຍ. ຢາງອຶ່ງວ່າຊັ້ນ ວ່າອ້າຍເວົ້າໄປລະບາດນີ້. ໂອ້ຍ ບໍ່ຕູນກໍໄປລະພີ່ນ້ອງເອີຍ ອຶ່ງຢາງ. ເວົ້າກັບລະບາດນີ້. ໂດຍ. ອຶ່ງຢາງນັ້ນ ປ້າ ຢາງເພິ່ນນັ້ນເຕັມມື. ໂດຍ. ແຕ່ກໍຍັງສູ້ໂຕນີ້ບໍ່ໄດ້ອີກ. ບໍ່ໄດ້. ໂຕນີ້ນະໜຽວແຮງອີ່ຫຼີເດ້ພີ່ນ້ອງ. ແມ່ນ. ປາດໂທ້ ສຸດໆເລີຍ. ໂອ້ຍ ຄິດຮອດບັນຍາກາດເດ້ເນາະພີ່ນ້ອງເນາະ. ໂດຍ ພີ່ນ້ອງເພິ່ນຢູ່ທາງຕ່າງປະເທດນີ້ກໍຄົງຊິຄິດຮອດບັນຍາກາດແບບຊີ້ແຫຼະພີ່ນ້ອງ. ໂດຍ. ຊ່ວງໜ້າ ຝົນ ຝົນ ໂດຍ ເນາະ ເຮັດໄຮ່ເຮັດນາ. ໂດຍ. ຢູ່ຕາມທົ່ງໄຮ່ທົ່ງນາ ນອນໄຮ່ນອນນາ ຊ່ວງລະດູລຳໄຮ່ລຳນານີ້. ໂດຍ. ໂອ້ຍ ນັ່ງເຝົ້າກອງໄຟຈັ່ງຊີ້ພີ່ນ້ອງ. ໂດຍ. ຍ່າງຂຽດໄປນຳ. ໂດຍ. ກິນເຂົ້າຄາກອງໄຟເນາະ. ແມ່ນ. ໂອ້ຍ ຄັກພີ່ນ້ອງເອີຍ. ແບບກິນຕອນເຮົາປີ້ງໂຕນີ້ຊິແຊບຫຼາຍກວ່າ. ແມ່ນ ເພາະວ່າມັນປີ້ງສຸກມາໃໝ່ໆເນາະ. ແມ່ນ ຄືກັບປາກໍຄືກັນ ຕອນເຮົາໄປຫາ ເຮົາກິນຢູ່ໃນນ້ຳເລີຍແມ່ນບໍ່? ເຮົາຈຸໄຟແລ້ວກິນເລີຍຈັ່ງຊີ້ນະ ມັນຊິແຊບກວ່າເອົາເມືອເຮືອນອີກ. ໂອ້ຍ ຄັກ. ແມ່ນ. ລາຍການນັ້ນແຫຼະ. ແມ່ນ ເພາະວ່າເຄີຍໄປອັນນັ້ນ ໄປກວາດມຸ້ງເດ້. ເຮົາກະ ເຮົາແບບຄິງແມ່ນບໍ່ ເຮົາກະຕຳແຈ່ວຄິງເອົາມາແຕ່ເຮືອນ ແລ້ວໄປກິນຢູ່ນ້ຳເລີຍ. ໂດຍ. ແລ້ວກະເມືອມາ ມີແຕ່ເມືອມາລະໃຫ້ຄົນຢູ່ບ້ານໄດ້ກິນ. ຄັກໆແຫຼະ. ແມ່ນ. ເນາະ. ໂດຍ. ເອົາ ມີແຕ່ວ່າຂໍເວລາຈັກໜ້ອຍໜຶ່ງຫຼ້າເອີຍ. ໂດຍ. ໃຫ້ອີ່ຫຼ້າເພິ່ນ ໃຫ້ນ້ອງເຈົ້ານີ້ນັ່ງເຝົ້າຊະ. ໂດຍ. ເນາະ ດຽວຂໍເວລານຳຈັກໜ້ອຍໜຶ່ງແຫຼະ ອອກມານອກພີ້ໜ້ອຍໜຶ່ງ. ຊີໄດ້ຍິນເນາະ ຈໍຈານັ້ນນະ. ນ້ອງຊີບໍ່ນີ້? ໂດຍ. ບໍ່ໄດ້ຮູ້ຊື່ເພິ່ນໄດ໋ ກໍຊິວ່ານັ້ນນະ. ໃຜເນາະໂທມາຫາບາດນີ້ພີ່ນ້ອງເອີຍ ແປັບໜຶ່ງເດີ. ອັດຄລິບຢູ່ເດີ. ເອົາເນາະ ນະ ດຽວໂທກັບພີ່ນ້ອງເອີຍ. ປາດໂທ້ ປຽກບໍ່ເດີບາດນີ້. ຄຳຕົກ ຄຳຕົກຊີ້ຄູ່ມື້ນັ້ນບໍ່ໄດ້ເດ້ນ້ອງເອີຍ ມີແຕ່ວ່າຫາຜ້າແລ້ວມາຄຸມໄວ້ເດີ. ວ່າຊິ ແມ່ຂ້ອຍວ່າຊິອັນນັ້ນ ແບບວ່າ ຊິໃຫ້ຄົນຢູ່ບ້ານນີ້ບໍ່ ຍໍຊ່ອຍໃຫ້ເພິ່ນວາງກ່ອນ. ຍໍໄວ້ບໍ່? ແມ່ນ ຍໍໄວ້ຢູ່ຕາຫຼັງເຮືອນ. ເພາະວ່າມັນກໍຄືເວົ້າຫັ້ນແຫຼະພີ່ນ້ອງ. ໂດຍ. ຕົກລູຕົກຫຼັນແດ່ມັນກໍບໍ່ຄັກປານໃດແຫຼະ. ແມ່ນ. ມັນໄມ້ເຮົານີ້ແຫຼະ. ໂດຍ. ເພາະວ່າເລື່ອງ ຖ້າວ່າມີງົບມີຫຍັງມາແລ້ວກໍຈັ່ງວ່າກັນເນາະ. ໂດຍ. ມີແຕ່ວ່າເອົາເຂົ້າເຮັດໃດກໍໄດ້ນະ. ໂດຍ. ເອົາຜ້າໄປມຸງໄວ້ກ່ອນກໍໄດ້. ໂດຍ. ບໍ່ຍາກດອກ. ໂດຍ. ໂຕ ປຽກນີ້ເດີພີ່ນ້ອງເດີ. ໂດຍ. ບໍ່ປຽກປານໃດ. ເອີ ບໍ່ປຽກດອກຫຼາຍ. ໂດຍ. ມີແຕ່ຂີ້ຕົມນີ້ແຫຼະຢູ່ນີ້ນີ້. ແມ່ນ. ໂອ້ຍເນາະ. ໂດຍ. ໄດ້ຢູ່ດອກ ຢ່າມາ ດຽວມາຊັກເອົາ. ໂດຍ. ພໍດີທາງອ້າຍອັນນີ້ເຂົາມາ ອັນນີ້ ຂໍເວລາເຈົ້າໜ້ອຍໜຶ່ງ. ໂດຍ. ມາແຈ້ງຂ່າວດີເພີ່ມເຕີມ. ຂ່າວດີຫຍັງ? ຂ່າວດີງົບສົມທົບເຮັດເຮືອນເຈົ້ານີ້ແຫຼະ. ໂດຍ. ແຈ້ງຂ່າວດີເພີ່ມເຕີມເດີ. ໂດຍ. ພໍດີ ເຮັດໜ້າຂ້ອຍເຫຼືອງບໍ່? ເອີ ມັກໜ້າຢູ່. ໂອ້ ຕື່ນມາແລ້ວກໍມັກໜ້າ ແລ້ວກໍເຮັດກິນ. ຄືຈັ່ງວ່າແມບ ແມບຢູ່ຊະດອກຫວາ. ເບິ່ງມັນ ແມ່ນຫຍັງຕິດໜ້າຊະດອກຫວາ. ບໍ່. ເອົາເນາະ ມີແຕ່ວ່າ ໂດຍ. ເທົ່າໃດພີ່ນ້ອງເບິ່ງ ເອົາໃຫ້ນ້ອງເພິ່ນເບິ່ງນຳກັນ. ໂດຍ. 1,200,000 ກີບເດີ. ໂດຍ. ອ້າຍມາແຈ້ງຮອບນີ້ເດີ. ໂດຍ. ນີ້ພີ່ນ້ອງເອີຍ ມີແຕ່ວ່າແຈ້ງໃຫ້ຮັບຮູ້ນຳກັນເນາະ. ໂດຍ. ກໍຖືວ່າໄດ້ງົບເຂົ້າມາເພີ່ມເຕີມແລ້ວພີ່ນ້ອງເອີຍ. ໂດຍ. 1,200,000 ກີບ. ໂດຍ. ມີແຕ່ວ່າເປັນທາງອ້າຍໃຫຍ່ໃຈດີຢູ່ ໂດຍ ມະຫາໄຊ ສະໝຸດສາຄອນເດີ. ໂດຍ. ເບິ່ງ ບ່າວຕູນເບິ່ງອີກກ່ອນພີ່ນ້ອງເອີຍ. ໂດຍ. ຢ້ານຜິດນະເນາະ. ໂດຍ. ພໍດີທາງອ້າຍເພິ່ນໄດ້ເຫັນແລ້ວດູໂຕນວ່າຊັ້ນ. ໂອ້ຍ ໂດຍ ຈັກຊ່ອຍທັງເຈົ້ານີ້ແຫຼະ. ໂດຍ. ຮ່ວມສົມທົບນຳເນາະ. ໂດຍ. ໂອ້ ທາງອາຈານລາວໄດ້ໂທມານີ້ນະ. ໂດຍ. ຢູ່ມະຫາໄຊ ສະໝຸດສາຄອນ. ໂດຍ. ແມ່ນລະພີ່ນ້ອງເອີຍເນາະ. ໂດຍ. ເອົາ ກໍມີແຕ່ວ່າຢາກໃຫ້ທາງເຈົ້າຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍເພິ່ນແດ່ເດີ. ໂດຍ. ຢູ່ທາງຝັ່ງໄທເດີຫຼະເດີ. ໂດຍ. ເອົາ ເວົ້າຜ່ານນີ້ແຫຼະ. ໂດຍ. ຂອບບຸນຂອບຄຸນທາງອ້າຍເພິ່ນຊື່ຫຍັງ? ຜູ້ໃຫຍ່ໃຈດີກໍໄດ້ ອ້າຍເພິ່ນບໍ່ໄດ້ອອກຊື່. ໂດຍ. ທາງຜູ້ໃຫຍ່ໃຈດີເພິ່ນຫຼາຍໆເດີ ຂໍໃຫ້ໄປໃສມາໃສ ຂໍໃຫ້ຄົນຮັກຄົນແພງເດີ ຂໍໃຫ້ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາ ເຮັດຫຍັງຈັບຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ກ້າວໜ້າຕໍ່ໄປເດີ ຂໍເຈົ້າອວຍພອນ. ສາທຸເນາະ. ເອົາ ທາງບ່າວຕູນກໍຖືວ່າໄດ້ມາແຈ້ງທາງນ້ອງເພິ່ນໃຫ້ຮັບຮູ້ນຳກັນ ແລ້ວກະ ໂດຍ ຜູ້ໃຫຍ່ໃຈດີ FC ເບິດທຸກທ່ານເນາະ. ໂດຍ. ກໍຄືທາງບ່າວຕູນກໍໄດ້ເຂົ້າມາຊ່ວງເຊົ້າໆແລ້ວພີ່ນ້ອງເອີຍເນາະ ກໍຕ້ອງ ໂດຍ ຂໍຂອບຄຸນຂອບຄຸນ ຂອບອົກ ໂດຍ ຂອບໃຈທາງອ້າຍໃຫຍ່ໃຈດີຫຼາຍໆເນາະ ທີ່ໄດ້ຊ່ອຍເຫຼືອທາງນ້ອງເພິ່ນໃນຮອບນີ້ເນາະ. ໂດຍ. ກະເປັນຈຳນວນເງິນກະ 1,200,000 ກີບພີ່ນ້ອງ. ໂດຍ. ຢູ່ນຳບ່າວຕູນນີ້ແຫຼະເນາະ. ໂດຍ ໂດຍ. ກໍຂໍໃຫ້ທາງອ້າຍພ້ອມຄອບພ້ອມຄົວ ຈົ່ງຢູ່ ໂດຍ ດີມີແຮງເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ນອນຫຼັບ ໂດຍ ກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີ ເດີ ບໍ່ວ່າຊິເຮັດຫຍັງຈັບຫຍັງເນາະ. ໂດຍ. ສູດນ້ອງປັອບກ່ອນໄດ້ບາດນີ້ ຂໍໃຫ້ໝານໆເດີເນາະ. ໂດຍ. ເອົາ ສາທຸພີ່ນ້ອງເອີຍ. ປາທາງອ້າຍໄປອັນນັ້ນພຸ້ນກ່ອນບາດນີ້ ພໍດີ ໂດຍ ທາງອາຈານລາວເພິ່ນໂທມາພີ່ນ້ອງ ກ່ຽວກັບໄມ້ຜາເຊື້ອລານີ້ປະຈັກ. ໂດຍ. ດຽວແປັບໜຶ່ງເນາະ ດຽວ ໂດຍ ບ່າວຕູນຂໍຈົບຄລິບປິດຄລິບ ແລ້ວກໍຊິໄປພຸ້ນລະ ດຳເນີນການຕໍ່ ແບ່ງເວລາພຸ້ນເວລາພີ້ ແລ່ນພຸ້ນແລ່ນພີ້ນຳແດ່ເນາະ. ໂດຍ. ດຽວມີເວລາດຽວຊິເຂົ້າມາຫາເດີ. ໂດຍ. ໄປເບິ່ງທາງພຸ້ນນຳພີ່ນ້ອງເອີຍ ໂດຍ ເນາະ. ເອົາ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ ໂຊກໝານລ່ຳລວຍເດີພີ່ນ້ອງເດີ. ໂດຍ. ສຳລັບຄລິບນີ້ບ່າວຕູນ ແລະ ນ້ອງປັອບລາໄປກ່ອນເດີເນາະ. ໂດຍ. ສະບາຍດີເດີ. ສະບາຍດີເດີ. ມາແຕ່ເຊົ້າໆແດ່ໜ້ອຍໜຶ່ງ. ໂດຍ. ພໍດີນ້ອງເພິ່ນກໍຍັງບໍ່ທັນໄດ້ລ້າງໜ້າແປງຟັນຊ້ຳ. ໂດຍ. ໂອ້ຍເນາະ. ລ້າງເບິດແລ້ວ ແຕ່ວ່າໝັກໜ້າຖິ້ມໄວ້. ເອີ ໝັກໜ້າຖິ້ມໄວ້ບໍ່? ໂດຍ. ເອີ ໄຄຢູ່ຊັ້ນ. ເພາະວ່າເຮັດກິນຢູ່ເດ້. ອ້າຍຖາມແດ່. ໂດຍ. ອັນນີ້ຕາມໃຈດີເວົ້າໄດ້ນີ້. ໂດຍ. ສ່ວນຫຼາຍຢູ່ພີ້ນີ້ ເພິ່ນບໍ່ຢາກອາບນ້ຳຕອນເຊົ້າບໍ່ລະ? ແມ່ນ. ໂອ້ຍ. ອັນນີ້ເຫັນຂ້ອຍບໍ່ໄດ້ໄປເຮັດວຽກນີ້ ບໍ່ໄດ້ໄປອາບນ້ຳຕອນເຊົ້າ. ຄູ່ມື້ບໍ່? ແມ່ນ. ໄປຮູ້ມາແຕ່ໃສ? ໂອ້ຍ ຄວາມລັບຖືກເປີດເຜີຍບາດນີ້ພີ່ນ້ອງເອີຍ. ອັນນີ້ເຫັນບໍ່ໄດ້ໄປໄຮ່ໄປສວນຈັ່ງຊີ້ນະ ຄ້ານອາບ. ບໍ່ອາບ? ແມ່ນ. ອາບຕອນແລງຢ່າງດຽວພໍ? ແມ່ນ. ໂອ້ ແມ່ນຄວາມໃຈດີເວົ້າເດ້ ບາດນີ້ລະ ໃຈດີເພິ່ນມາຖາມນ້ອງປັອບນີ້ກໍຄືກັນອັນນີ້ ຕາ ຄືກັນ ມີແຕ່ລ້າງໜ້າແລ້ວກໍແປງຟັນ ແລ້ວກໍໄປເຮັດວຽກເລີຍ. ສ່ຳນັ້ນ? ໂດຍ. ຖ້າອາບນີ້ມັນເປັນແນວໃດ? ກະມັນຊິຊັກຊ້າ ເພາະວ່າເຮົາຕ້ອງຕື່ນ ບໍ່ຄ່ອຍມີເວລາ ເຫັນບໍ່? ເຮົາຕື່ນເຊົ້າມາແລ້ວເຮົາກໍກິນເຂົ້າ ເຮັດກິນແລ້ວ ແລ້ວກໍລ້າງໜ້າລ້າງຕາໄປສວນເລີຍ. ເອີ. ຈັ່ງຊີ້ນະ ຄັນເຮົາໄປສາຍແລ້ວຟ້າຊິອອກແຈ້ງພຸ້ນນະ ແດດຫັ້ນນະ ເຮັດບໍ່ໄຫວ. ຮ້ອນ. ແມ່ນ ກໍເລີຍແບບຄືກັນໝົດເລີຍ. ຕັດບັນຫາໄປໃນ